ທ້າວ ຫວາ ສົມໄຊ. ໃນວັນທີ 7 ມັງກອນ 2026 ນີ້, ທ່ານ ປຸນລະນາກ ວັນນະລາດ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງຊົນນະບູລີ ພ້ອມດ້ວຍຄະນະ ມີທ່ານ ໄກ່ທອງ ແສງພົມມະຈັນ ກຳມະການພັກເມືອງ, ເລຂາຄະນະພັກຮາກຖານເຂດໂນນຮັ່ງມີ, ທ່ານ ເຢລີໄຊ ແກ້ວລຳມອນ ກຳມະການພັກເມືອງ, ຫົວໜ້າຫ້ອງການການເງິນເມືອງ ໄດ້ລົງຕິດຕາມຊຸກຍູ້ການກໍ່ສ້າງຂົວຂ້າມຫ້ວຍໝາກເຍົາ ຂອງອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນຊາວບ້ານນາຫວາສົມໄຊ, ເພາະໃນເຂດບ້ານດັ່ງກ່າວນີ້ ພົບຄວາມຫຍຸ້ງຍາກໃນການໄປມາລະຫວ່າງບ້ານຕໍ່ບ້ານ. ດັ່ງນັ້ນ, ທາງຄະນະພັກ, ອຳນາດການປົກຄອງບ້ານ ແລະ ປະຊາຊົນປະກອບສ່ວນທຶນໃນການກໍ່ສ້າງຂົວ, ເຊິ່ງຂົວດັ່ງກ່າວເປັນຂົວທີ່ເຮັດດ້ວຍໄມ້ເນື້ອແຂງ. ຖ້າສ້າງສຳເລັດ ຈະເຮັດໃຫ້ການສັນຈອນຂ້າມໄປມາໃນການຊື້ຂາຍ ແລະ ແລກປ່ຽນສິນຄ້າ ແລະ ທຳການຜະລິດໄດ້ຢ່າງສະດວກສະບາຍ. ຂົວແຫ່ງນີ້ມີຂະໜາດຄວາມກວ້າງ 4 ແມັດ, ຍາວ 33 ແມັດ, ເຊິ່ງໄດ້ຮັບທຶນກໍ່ສ້າງຂັ້ນເບື້ອງຕົ້ນຈາກຄະນະນຳຂອງເມືອງຈຳນວນ 3 ລ້ານກີບ ແລະ ທຶນຂອງປະຊາຊົນພາຍໃນບ້ານ ພ້ອມປະກອບສ່ວນດ້ານແຮງງານ ແລະ ໄມ້. ມາຮອດປັດຈຸບັນ, ການກໍ່ສ້າງແມ່ນເລີ່ມຕັ້ງເສົາ. ໃນໂອກາດທີ່ລົງຕິດຕາມການກໍ່ສ້າງຂົວໃນຄັ້ງນີ້, ທ່ານ ປຸນລະນາກ ວັນນະລາດ ຮອງປະທານຄະນະກຳມະການປົກຄອງເມືອງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກ ແລະ ອຳນາດການປົກຄອງບ້ານ ພ້ອມດ້ວຍພໍ່ແມ່ປະຊາຊົນທີ່ໄດ້ຕັດສິນໃຈສູງ, ມີຄວາມສາມັກຄີກັນ, ເປັນຈິດໜຶ່ງໃຈດຽວ, ຈົນສາມາດໃນການລິເລີ່ມການກໍ່ສ້າງຂົວຂ້າມຫ້ວຍໝາກເຍົານີ້ຂຶ້ນ, ພ້ອມເນັ້ນໜັກໃຫ້ຄະນະຮັບຜິດຊອບ ຈົ່ງພ້ອມກັນເອົາໃຈໃສ່ໃນການກໍ່ສ້າງຕາມມາດຖານເຕັກນິກໃນການລົງເຄື່ອນໄຫວ. ທ່ານຮອງປະທານຄະນະກຳມະການປົກຄອງເມືອງ ຍັງໄດ້ມອບເຫຼັກຕະປູຈຳນວນ 10 ແກັດ ເພື່ອຊຸກຍູ້ໃນການກໍ່ສ້າງ. ເມືອງໄຊບູລີ. ການແຂ່ງຂັນກິລາບານເຕະມິດຕະພາບລະຫວ່າງທີມພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ, ເຊິ່ງປະກອບມີຄູອາຈານຈາກໂຮງຮຽນມັດທະຍົມສົມບູນຊົນເຜົ່າ, ມັດທະຍົມສົມບູນໂພນສະຫວັນ ແລະ ມັດທະຍົມສົມບູນສະຫວັນ ນະຄອນໄກສອນພົມວິຫານ ພົບກັບທີມນັກກິລາບານເຕະສຶກສາທິການ ແລະ ກິລາເມືອງໄຊບູລີ, ເຊິ່ງປະກອບມີຫ້ອງການສຶກສາທິການ ແລະ ກິລາເມືອງ, ນັກທຸລະກິດ, ຄູອາຈານຈາກໂຮງຮຽນແຫ່ງຕ່າງໆ ພາຍໃນເມືອງໄຊບູລີ, ໂດຍໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 7 ມັງກອນ 2026 ທີ່ເດີ່ນກິລາໂຮງຮຽນມັດທະຍົມສົມບູນນາວເໜືອ. ການແຂ່ງຂັນກິລາມິດຕະພາບໃນຄັ້ງນີ້ເປັນການເສີມສ້າງສາຍພົວພັນ, ຮັດແໜ້ນຄວາມສາມັກຄີລະຫວ່າງຄູອາຈານຈາກໂຮງຮຽນມັດທະຍົມສົມບູນຊົນເຜົ່າ, ມັດທະຍົມສົມບູນໂພນສະຫວັນ, ມັດທະຍົມສົມບູນສະຫວັນ ກັບການນຳເມືອງໄຊບູລີ, ພະນັກງານຫ້ອງການສຶກສາທິການ ແລະ ກິລາເມືອງ, ຄູອາຈານຈາກໂຮງຮຽນແຫ່ງຕ່າງໆ ພາຍໃນເມືອງໄຊບູລີ. ຜົນການແຂ່ງຂັນ ທີມນັກກິລາບານເຕະຈາກພະແນກສຶກສາທິການ ແລະ ກິລາແຂວງ ເອົາຊະນະທີມນັກກິລາບານເຕະຈາກຫ້ອງການສຶກສາທິການ ແລະ ກິລາເມືອງໄຊບູລີໄປໄດ້ 3 ປະຕູຕໍ່ 1. ໃນໂອກາດດຽວກັນນີ້, ທີມນັກກິລາພະແນກສຶກສາທິການ ແລະ ກິລາແຂວງ ກໍໄດ້ນຳອຸປະກອນກິລາຈຳນວນໜຶ່ງມາມອບໃຫ້ໂຮງຮຽນມັດທະຍົມສົມບູນນາວເໜືອ ແລະ ການນຳເມືອງ, ເຊິ່ງປະກອບມີກະຕໍ້ຫົກໜ່ວຍ, ບານເຕະຫົກໜ່ວຍ, ບານສົ່ງສອງໜ່ວຍ, ບານບ້ວງໜຶ່ງໜ່ວຍ, ຕາໜ່າງກະຕໍ້ໜຶ່ງອັນ, ມູນຄ່າທັງໝົດ 4,178,000 ກີບ, ພ້ອມດ້ວຍເງິນສົດອີກ 2 ລ້ານກີບ. ຕາງໜ້າທີມນັກກິລາບານເຕະຈາກພະແນກສຶກສາທິການ ແລະ ກິລາແຂວງ ກ່າວມອບໂດຍທ່ານອາຈານ ວົງສະຫວັນ ພະສະຫວັດ ຜູ້ອຳນວຍການໂຮງຮຽນມັດທະຍົມສົມບູນສະຫວັນ ແລະ ຕາງໜ້າການນຳເມືອງ, ຕາງໜ້າໂຮງຮຽນມັດທະຍົມສົມບູນນາວເໜືອ ກ່າວຮັບໂດຍທ່ານ ສີວິໄຊ ໃຈແກ້ວ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ພ້ອມດ້ວຍທ່ານ ຄຳແສນ ນະວະລັງສີ ຜູ້ອຳນວຍການໂຮງຮຽນມັດທະຍົມສົມບູນນາວເໜືອ. ງານແຂ່ງຂັນຊ່ວງເຮືອປະເພນີຢູ່ທີ່ສະໜາມກຸດ ບ້ານກອງປະທຸມວັນ ເມືອງຊົນນະບູລີ ແຂວງສະຫວັນນະເຂດ ທີ່ໄດ້ເປີດການແຂ່ງຂັນຂຶ້ນໃນລະຫວ່າງວັນທີ 8 ຫາ 9 ມັງກອນ 2026 ນີ້ ໂດຍການເຂົ້າຮ່ວມຂອງທ່ານ ສຸບິນ ຫຼວງດ້ວງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງຊົນນະບູລີ, ມີອຳນາດການປົກຄອງບ້ານ, ບັນດານັກທຸລະກິດ, ຜູ້ປະກອບການ, ພໍ່ຄ້າຊາວຂາຍ ຕະຫຼອດຮອດບັນດານັກທ່ອງທ່ຽວມວນຊົນ ໄດ້ເຂົ້າຮ່ວມຢ່າງຫຼວງຫຼາຍ. ສຳລັບການຈັດງານແຂ່ງຂັນຊ່ວງເຮືອໃນປີ ນີ້ ກໍແມ່ນເພື່ອປະຕິບັດຕາມຮີດຄອງປະເພນີທີ່ໄດ້ສືບທອດກັນມາແຕ່ດົນນານ, ເຊິ່ງມີທີມເຮືອທີ່ໄດ້ເຂົ້າຮ່ວມການແຂ່ງຂັນທັງໝົດ 14 ລຳ ມາຈາກຕ່າງເມືອງສອງລຳ, ໃນນັ້ນມີຮຸ່ນດຽວຄືຮຸ່ນ 12 ສີພາຍ. ຜ່ານການແຂ່ງຂັນກັນເປັນເວລາ 2 ວັນເຕັມ ດ້ວຍບັນຍາກາດທີ່ດຸເດືອດ, ມ່ວນຊື່ນ ແລະ ຄຶກຄື້ນ ເພື່ອຕາມຫາເຈົ້າຂອງແຊ້ມເຮືອຊ່ວງປະຈຳສາຍນ້ຳທີ່ສະໜາມກຸດແຫ່ງນີ້. ຜົນປາກົດວ່າ ທີມເຮືອຊ່ວງທີ່ໄດ້ຮັບລາງວັນຊະນະເລີດ ແມ່ນທີມເຮືອຫຼ້າສະພອນບ້ານໜອງຜື ໄດ້ຮັບເງິນສົດຈຳນວນ 5 ລ້ານກີບ ພ້ອມຂັນລາງວັນ. ອັນດັບທີສອງ ທີມເຮືອສາວນ້ອຍນົກກະຍາງຂາວບ້ານບຶງຊ້າງ ໄດ້ຮັບເງິນສົດ 4 ລ້ານກີບ ພ້ອມຂັນລາງວັນ. ທີສາມ ເປັນຂອງທີມເຮືອສາວນ້ອຍພອນສະຫວັນ ບ້ານກອງປະທຸມວັນ ໄດ້ຮັບເງິນສົດ 3 ລ້ານກີບ ແລະ ລາງວັນທີສີ່ ທີມເຮືອເທບຜາຂາວບ້ານໂນນຍາງ ໄດ້ຮັບເງິນສົດ 2 ລ້ານກີບ. ເປັນກຽດມອບລາງວັນໃຫ້ແກ່ທີມເຮືອຊ່ວງທີ່ໄດ້ຮັບລາງວັນໃນຄັ້ງນີ້ ໂດຍທ່ານນາງ ຄອນສະຫວັນ ແກ້ວດວງດີ ປະທານກວດກາພັກລັດເມືອງ. ວັນທີ 12 ມັງກອນ 2026 ນີ້ ທີ່ສະໂມສອນຫ້ອງການປົກຄອງບ້ານທ່າສະໂນ ນະຄອນໄກສອນພົມວິຫານ, ອະນຸກຳມະການໂຄສະນາປຸກລະດົມຂະບວນການ ຄະນະກຳມະການເລືອກຕັ້ງຂັ້ນແຂວງ ນຳໂດຍທ່ານ ພູລຳພອນ ສີຫາວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງສະຫວັນນະເຂດ, ທັງເປັນຫົວໜ້າອະນຸກຳມະການໂຄສະນາປຸກລະດົມຂະບວນການຂັ້ນແຂວງ ພ້ອມຄະນະລົງເຄື່ອນໄຫວເຜີຍແຜ່ບັນດາເອກະສານຕ່າງໆ ເພື່ອດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໂດຍໃຫ້ການຕ້ອນຮັບຂອງທ່ານ ອະນຸຊາ ໄກສອນ ກຳມະການປະຈຳພັກນະຄອນ, ຮອງປະທານຄະນະກຳມະການປົກຄອງນະຄອນ, ມີບັນດາທ່ານໃນຄະນະຮັບຜິດຊອບເລືອກຕັ້ງຂັ້ນນະຄອນ ແລະ ຄະນະພັກ, ຄະນະປົກຄອງບ້ານໃນກຸ່ມບ້ານ 13 ເຂົ້າຮ່ວມ. ໂອກາດຕ້ອນຮັບທ່ານ ຄຳພູວົງ ສຸວັນນະລາດ ກຳມະການພັກນະຄອນ, ເລຂາຄະນະພັກຮາກຖານກຸ່ມ 13 ບ້ານທ່າສະໂນ ກໍໄດ້ລາຍງານໂດຍຫຍໍ້ກ່ຽວກັບການກະກຽມຄວາມພ້ອມວັນເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ຢູ່ກຸ່ມບ້ານທີ 13 ວ່າ ໃນກຸ່ມບ້ານທີ 13 ປະກອບມີຫ້າບ້ານ, ມີພົນລະເມືອງທັງໝົດ 5,944 ຄົນ, ຍິງ 2,999 ຄົນ, ຜູ້ມີສິດປ່ອນບັດເລືອກຕັ້ງອາຍຸ 18 ປີຂຶ້ນໄປ ມີ 4,138 ຄົນ, ຍິງ 2,136 ຄົນ. ຮອດປັດຈຸບັນ ຄະນະຮັບຜິດຊອບການເລືອກຕັ້ງຂັ້ນນະຄອນພວມສຸມໃສ່ການດຳເນີນການສັງລວມຜູ້ມີສິດເລືອກຕັ້ງ ຄາດວ່າຈະໃຫ້ສຳເລັດໃນມໍ່ໆນີ້. ຈາກນັ້ນ ອະນຸກຳມະການໂຄສະນາປຸກລະດົມຂະບວນການຄະນະກຳມະການເລືອກຕັ້ງຂັ້ນແຂວງ ກໍໄດ້ເຜີຍແຜ່ບັນດານິຕິກຳຕ່າງໆ ທີ່ໄດ້ຕິດພັນກັບຂະບວນການໃນວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໂດຍສະເພາະກໍແມ່ນການເຊື່ອມຊຶມ ແລະ ຜັນຂະຫຍາຍມະຕິກົມການເມືອງສູນກາງພັກວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5, ການເພີ່ມທະວີນຳພາແນວຄິດເສີມຂະຫຍາຍປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ, ກຳແໜ້ນເນື້ອໃນສຳຄັນ ກົດໝາຍວ່າດ້ວຍສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ. ທັງນີ້ກໍເພື່ອເຮັດໃຫ້ການເລືອກຕັ້ງດຳເນີນຖືກຕ້ອງຕາມກົດໝາຍ, ສອດຄ່ອງກັບສະພາບຕົວຈິງຂອງແຕ່ລະທ້ອງຖິ່ນ ແລະ ມີປະສິດທິຜົນ. ວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ຈະຈັດຂຶ້ນພ້ອມກັນໃນທົ່ວປະເທດ ແມ່ນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້. ໃນຕົວເມືອງຊົນນະບູລີ. ວັນທີ 13 ມັງກອນ 2026 ນີ້, ກະຊວງໂຍທາທິການ ແລະ ຂົນສົ່ງ ຮ່ວມກັບພະແນກໂຍທາທິການ ແລະ ຂົນສົ່ງແຂວງ, ເຊິ່ງນຳໂດຍທ່ານ ພິດສາພົນ ພິລາວົງ ຮອງຫົວໜ້າກົມຂົວທາງ, ຫົວໜ້າຄະນະປະມູນໂຄງການ, ທ່ານ ສຸວັນ ແສງຈຳພອນ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ ພ້ອມດ້ວຍບໍລິສັດຜູ້ທີ່ສົນໃຈເຂົ້າຮ່ວມປະມູນ ໄດ້ລົງຢ້ຽມຢາມພາກສະໜາມກ່ອນການເປີດຊອງປະມູນສັນຍາສອງໂຄງການກໍ່ສ້າງເສັ້ນທາງປູຢາງສອງຊັ້ນ ເສັ້ນທາງເລກທີ RR 6507 ຈາກທາງເລກ 9 ເຂົ້າໃສ່ຕົວເມືອງຊົນນະບູລີ, ພາຍໃຕ້ໂຄງການປັບປຸງທາງຫຼວງທ້ອງຖິ່ນ ເພື່ອເຊື່ອມໂຍງເຊື່ອມຈອດ ໃຫ້ມີຄວາມທົນທານຕໍ່ກັບການປ່ຽນແປງຂອງສະພາບດິນຟ້າອາກາດ Climate Resilient Road Connectivity Improvement Projects. ຕ້ອນຮັບໂດຍທ່ານ ໄຊຍະເດດ ຜຸຍຍະວົງ ກຳມະການພັກແຂວງ, ເລຂາພັກເມືອງຊົນນະບູລີ. ເສັ້ນທາງ RR6507 ເລີ່ມແຕ່ແຍກທາງເລກ 9 ບ້ານໃໝ່ບົວຄຳ ຫາແຍກທາງ PR6303 ບ້ານໂນນສະຫວ່າງ ຕົວເມືອງຊົນນະບູລີ ແຂວງສະຫວັນນະເຂດ. ເສັ້ນທາງດັ່ງກ່າວແມ່ນໄດ້ຜ່ານບ້ານໃໝ່ບົວຄຳ, ວັດທະນະສົມບູນ, ຫ້ວຍໝາກເຍົາ, ເຂດເມືອງອາດສະພັງທອງ, ຜ່ານບ້ານຄຳຕອງຫຼອງ, ບ້ານກະຫຼອງເໜືອ ເມືອງຈຳພອນ, ຜ່ານບ້ານໄຊວົງທິລາດ, ບ້ານຄຳປະແໜ ແລະ ບ້ານໂນນສະຫວ່າງ ເມືອງຊົນນະບູລີ, ໄລຍະທາງ 43 ກິໂລແມັດ. ພາຍຫຼັງສຳເລັດ ຈະເຮັດໃຫ້ເມືອງຊົນນະບູລີມີທ່າແຮງໃນການສົ່ງອອກສິນຄ້າກະສິກຳສູ່ຕະຫຼາດຕາມແລວເສດຖະກິດຕາເວັນອອກ ອີເວັດ ສະດວກສະບາຍຂຶ້ນຕື່ມ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກເທື່ອລະກ້າວ. ວັນທີ 13 ມັງກອນ 2026 ນີ້, ຄະນະກຳມະການປັບປຸງກົງຈັກການຈັດຕັ້ງຂັ້ນເມືອງໄຊບູລີ ແຂວງສະຫວັນນະເຂດ ໄດ້ຈັດພິທີປະກາດການຈັດຕັ້ງບ້ານປາກເຊບັ້ງໄຟ ໂດຍການເຂົ້າຮ່ວມເປັນປະທານ ແລະ ໂອ້ລົມຂອງທ່ານ ຄາລາໂຊ ຫຼຸຍບົວທອງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງໄຊບູລີ, ມີຄະນະກຳມະການປັບປຸງກົງຈັກການຈັດຕັ້ງຂັ້ນເມືອງ, ອຳນາດການປົກຄອງບ້ານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ພິນໂຍ ສຸດທິວົງນໍລາດ ຮອງຫົວໜ້າຄະນະຈັດຕັ້ງເມືອງ ໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງເມືອງວ່າດ້ວຍການຖອນພະນັກງານທີ່ລົງເປັນນາຍບ້ານ, ຮອງນາຍບ້ານ ກັບຄືນກົມກອງເກົ່າ. ປະທານຄະນະກຳມະການປົກຄອງເມືອງຕົກລົງຖອນທ່ານ ສົມໝາຍ ຈັນທະໄລ ກຳມະການພັກເມືອງ, ຫົວໜ້າຫ້ອງການອຸດສາຫະກຳການຄ້າເມືອງ, ນາຍບ້ານບ້ານປາກເຊບັ້ງໄຟ ກັບຄືນກົມກອງເກົ່າ. ຄະນະປະຈຳພັກເມືອງຕົກລົງຖອນສະຫາຍ ສົມໝາຍ ຈັນທະໄລ ກຳມະການພັກເມືອງ, ເລຂາໜ່ວຍພັກບ້ານປາກເຊບັ້ງໄຟ ກັບຄືນກົມກອງເກົ່າ. ຕົກລົງຖອນສະຫາຍ ນາງ ວອນມະນີ ເຕໂຊ ກຳມະການໜ່ວຍພັກບ້ານປາກເຊບັ້ງໄຟ ກັບຄືນກົມກອງເກົ່າ. ປະທານຄະນະກຳມະການປົກຄອງເມືອງຕົກລົງແຕ່ງຕັ້ງທ່ານ ພູຂົງ ເກດຕະວົງ ເປັນນາຍບ້ານປາກເຊບັ້ງໄຟ, ທ່ານ ສາຍັນ ທຳມະສອນ ເປັນຮອງ, ທ່ານ ຄຳຜົງ ເຕໂຊ ເປັນຮອງ, ທ່ານ ປະມວນ ລັດຕະນະວົງ ເປັນຮອງ, ທ່ານ ເພັດ ແກ້ວປະເສີດ ເປັນຮອງນາຍບ້ານປາກເຊບັ້ງໄຟ. ຄະນະປະຈຳພັກເມືອງເຫັນດີຕົກລົງບົ່ງຕົວແຕ່ງຕັ້ງສະຫາຍ ພູຂົງ ເກດຕະວົງ ເປັນເລຂາໜ່ວຍພັກບ້ານປາກເຊບັ້ງໄຟ, ສະຫາຍ ສາຍັນ ທຳມະສອນ ເປັນຮອງ ທັງເປັນປະທານກວດກາໜ່ວຍພັກ ແລະ ແຕ່ງຕັ້ງສະຫາຍ ຄຳຜົງ ເຕໂຊ ເປັນກຳມະການໜ່ວຍພັກບ້ານປາກເຊບັ້ງໄຟ. ເປັນກຽດມອບຂໍ້ຕົກລົງ, ມອບມະຕິຕົກລົງໃຫ້ຜູ້ທີ່ຖືກແຕ່ງຕັ້ງຄັ້ງນີ້ ໂດຍທ່ານ ຄາລາໂຊ ຫຼຸຍບົວທອງ ເລຂາຄະນະບໍລິຫານງານພັກເມືອງ. ວັນທີ 13 ມັງກອນ 2026 ຄະນະກຳມະການປັບປຸງກົງຈັກການຈັດຕັ້ງຂັ້ນເມືອງໄຊບູລີ ແຂວງສະຫວັນນະເຂດ ໄດ້ຈັດພິທີປະກາດການຈັດຕັ້ງບ້ານນາສັງ ໂດຍການເຂົ້າຮ່ວມເປັນປະທານ ແລະ ໂອ້ລົມຂອງທ່ານ ຄາລາໂຊ ຫຼຸຍບົວທອງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງໄຊບູລີ, ມີຄະນະກຳມະການປັບປຸງກົງຈັກການຈັດຕັ້ງຂັ້ນເມືອງ, ອຳນາດການປົກຄອງບ້ານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ພິນໂຍ ສຸດທິວົງນໍລາດ ຮອງຫົວໜ້າຄະນະຈັດຕັ້ງເມືອງ ໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງເມືອງ ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະບ້ານນາສັງ. ປະທານຄະນະກຳມະການປົກຄອງເມືອງຕົກລົງແຕ່ງຕັ້ງທ່ານ ວັນແຫຼ ອ້ວນ ບໍລົມ ເປັນນາຍບ້ານ, ທ່ານ ລາວດອນ ແກ້ວນາລີ, ທ່ານ ພູມາໂນ ເຮົ້າສຸພັນທອງ, ທ່ານ ພົນວິໄລ ໄຊຍະວົງສາ ແລະ ທ່ານ ພອນສະຫວັນ ແສງພາເງິນ ເປັນຮອງນາຍບ້ານນາສັງ. ນອກຈາກນີ້, ຄະນະປະຈຳພັກເມືອງໄຊບູລີ ກໍຍັງໄດ້ເຫັນດີຕົກລົງບົ່ງຕົວແຕ່ງຕັ້ງສະຫາຍ ວັນແຫຼ ອ້ວນ ບໍລົມ ເປັນເລຂາໜ່ວຍພັກບ້ານນາສັງ, ແຕ່ງຕັ້ງສະຫາຍ ລາວດອນ ແກ້ວນາລີ ເປັນຮອງ ທັງເປັນປະທານກວດກາ, ແຕ່ງຕັ້ງສະຫາຍ ພູມາໂນ ເຮົ້າສຸພັນທອງ ເປັນກຳມະການກວດກາໜ່ວຍພັກ. ເປັນກຽດໂອ້ລົມ ແລະ ມອບຂໍ້ຕົກລົງ, ມອບມະຕິຕົກລົງໃຫ້ຜູ້ທີ່ຖືກແຕ່ງຕັ້ງຄັ້ງນີ້ ໂດຍທ່ານ ຄາລາໂຊ ຫຼຸຍບົວທອງ ເລຂາຄະນະບໍລິຫານງານພັກເມືອງ ມອບໃຫ້ຢ່າງສົມກຽດ. ເຊົ້າວັນທີ 14 ມັງກອນ 2026 ທີ່ໂຮງຮຽນບ້ານນາຄຳ ຂຶ້ນກັບກຸ່ມບ້ານທີ 6 ເມືອງໄຊພູທອງ, ຄະນະສະມາຊິກສະພາແຫ່ງຊາດ ນຳໂດຍທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ຄະນະເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ແລະ ທ່ານ ຄຳພັນ ຄູນສະຫວັນ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ຮອງປະທານສະພາປະຊາຊົນແຂວງ ແລະ ທ່ານນາງ ພູເງິນ ເທບພະນົນໄຊ ສະມາຊິກສະພາ າປະຊາຊົນແຂວງປະຈຳເຂດເລືອກຕັ້ງເມືອງໄຊພູທອງ ລົງເຄື່ອນໄຫວພົບປະຜູ້ມີສິດເລືອກຕັ້ງ ແລະ ເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນແຂວງຊຸດທີ 4 ໂດຍມີທ່ານປະລິນຍາເອກ ວັນແສງ ແກ້ວບຸນພັນ ກຳມະການພັກແຂວງ, ເລຂາພັກເມືອງໄຊພູທອງ ພ້ອມຄະນະປະຈຳພັກເມືອງ, ຄະນະກຳມະການພັກເມືອງ, ເລຂາໜ່ວຍພັກ, ນາຍບ້ານກຸ່ມບ້ານທີ 6 ແລະ ທີ 3 ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ໂອກາດນີ້ ທ່ານນາງ ບຸນທະວີ ພິມວົງສາ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມບ້ານ ຕາງໜ້າໃຫ້ກຸ່ມບ້ານທີ 6 ເມືອງໄຊພູທອງ ສະເໜີລາຍງານສະພາບຈຸດພິເສດຂອງບ້ານໃຫ້ຮູ້ວ່າ ປັດຈຸບັນກຸ່ມບ້ານທີ 6 ກຳລັງກະກຽມສ້າງຕັ້ງຕາແສງໂພນທາດ, ມີສອງກຸ່ມບ້ານ, 11 ບ້ານຂຶ້ນກັບ, ມີ 165 ໜ່ວຍປົກຄອງ, ມີ 2,880 ຄອບຄົວ, ມີ 2,639 ຫຼັງຄາເຮືອນ, ມີພົນລະເມືອງ 15,664 ຄົນ, ຍິງ 6,812 ຄົນ, ມີຄະນະບ້ານ 55 ທ່ານ, ຍິງຫ້າທ່ານ, ແຕ່ລະບ້ານມີຫ້າໜ່ວຍງານ, ມີ 15 ໜ່ວຍພັກ, ມີຄະນະໜ່ວຍພັກ 40 ສະຫາຍ, ຍິງສີ່ສະຫາຍ, ມີສະມາຊິກພັກທັງໝົດ 333 ສະຫາຍ, ຍິງ 125 ສະຫາຍ. ສ່ວນຂໍ້ມູນສະຖິຕິຜູ້ມີສິດປ່ອນບັດເລືອກຕັ້ງຜູ້ແທນສະພາແຫ່ງຊາດຊຸດທີ 9 ແລະ ຜູ້ແທນສະພາປະຊາຊົນແຂວງຊຸດທີ 4 ຜ່ານມາ ມີຜູ້ມີສິດປ່ອນບັດເລືອກຕັ້ງທັງໝົດ 4,647 ຄົນ, ຍິງ 2,489 ຄົນ, ໃນຈຳນວນພົນລະເມືອງທັງໝົດ 7,885 ຄົນ, ຍິງ 3,860 ຄົນ. ຈາກນັ້ນ ທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ ພ້ອມຄະນະ ໄດ້ຜັດປ່ຽນກັນເຜີຍແຜ່ເນື້ອໃນຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນແຂວງຊຸດທີ 4 ໃຫ້ປະຊາຊົນຜູ້ມີສິດເລືອກຕັ້ງໄດ້ຮັບຮູ້ ແລະ ເຂົ້າໃຈ. ສະເພາະບັນດາບັນຫາທີ່ເຄັ່ງຮ້ອນທີ່ມີການສະເໜີ, ມີການພິຈາລະນາຮັບຮອງໃນກອງປະຊຸມ ເປັນຕົ້ນຂົງເຂດເສດຖະກິດ, ວັດທະນະທຳ, ສັງຄົມ ແລະ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ພ້ອມນີ້ກໍຍັງໄດ້ມີການຮຽກຮ້ອງເຖິງຜູ້ມີສິດເລືອກຕັ້ງ ກໍຄືພໍ່ແມ່ປະຊາຊົນຜູ້ມີອາຍຸ 18 ປີຂຶ້ນໄປ ຈົ່ງພ້ອມພາກັນໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ທີ່ຈະຈັດຂຶ້ນພ້ອມກັນໃນທົ່ວປະເທດ ວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ໃຫ້ເຕັມໄປດ້ວຍບັນຍາກາດຟົດຟື້ນ. ໂອກາດລົງມາພົບປະຜູ້ມີສິດເລືອກຕັ້ງຄັ້ງນີ້, ທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ຄະນະເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ກໍໄດ້ມອບອຸປະກອນການຮຽນ, ອຸປະກອນກິລາ ແລະ ເຄື່ອງກັນໜາວຈຳນວນໜຶ່ງ ເພື່ອປະກອບສ່ວນເຂົ້າໃນການສົ່ງເສີມວຽກງານການສຶກສາ ແລະ ກິລາຂອງເມືອງໄຊພູທອງຕື່ມອີກ. ຢູ່ທີ່ເມືອງອຸທຸມພອນ. ເມືອງອຸທຸມພອນ ແຂວງສະຫວັນນະເຂດ ໄດ້ສຳເລັດການລົງເຜີຍແຜ່ເຊື່ອມຊຶມເອກະສານກ່ຽວກັບວຽກງານການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃຫ້ແກ່ຜູ້ທີ່ມີສິດປ່ອນບັດເລືອກຕັ້ງໃນແຕ່ລະກຸ່ມບ້ານທົ່ວເມືອງ. ສຳລັບເອກະສານທີ່ທາງການນຳຂອງເມືອງໄດ້ນຳລົງໄປເຜີຍແຜ່ໃຫ້ແກ່ຜູ້ມີສິດປ່ອນບັດເລືອກຕັ້ງຄັ້ງນີ້ ປະກອບມີເອກະສານກ່ຽວກັບການເພີ່ມທະວີການນຳພາຂອງອົງຄະນະພັກທຸກຂັ້ນຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ຫຼື ສສຊ ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ຫຼື ສສຂ, ເພີ່ມທະວີການນຳພາແນວຄິດເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5. ກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ເພື່ອການເລືອກຕັ້ງ ສສຊ ຊຸດທີ 10 ແລະ ສສຂ ຊຸດທີ 5 ດຳເນີນຖືກຕ້ອງຕາມກົດໝາຍ, ສອດຄ່ອງກັບສະພາບຕົວຈິງແຕ່ລະທ້ອງຖິ່ນ ແລະ ມີປະສິດທິຜົນ. ຄຳແນະນຳຂອງຄະນະກຳມະການເລືອກຕັ້ງລະດັບຊາດ ກ່ຽວກັບການເພີ່ມທະວີການນຳພາຊີ້ນຳວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ແກ່ການເລືອກຕັ້ງ ສສຊ ຊຸດທີ 10 ແລະ ສສຂ ຊຸດທີ 5. ແຜນດຳເນີນການຂອງຄະນະກຳມະການເລືອກຕັ້ງຂັ້ນແຂວງ ເພື່ອດຳເນີນການເລືອກຕັ້ງແຕ່ລະບາດກ້າວ ແລະ ຄຳສັ່ງແນະນຳຂອງຄະນະກຳມະການເລືອກຕັ້ງຂັ້ນແຂວງ ກ່ຽວກັບການປ່ອນບັດ, ການນັບຄະແນນ ແລະ ການປະກາດຜົນການເລືອກຕັ້ງ ສສຊ ຊຸດທີ 10 ແລະ ສສຂ ຊຸດທີ 5. ເຊິ່ງການລົງເຜີຍແຜ່ຄັ້ງນີ້ແມ່ນລົງຢູ່ໃນ 12 ກຸ່ມບ້ານຂອງເມືອງ ເລີ່ມແຕ່ວັນທີ 9 ເຖິງວັນທີ 12 ມັງກອນ 2026 ຈຶ່ງສຳເລັດຕາມແຜນການທີ່ວາງໄວ້.